ສະບາຍດີພີ່ນ້ອງ, ມື້ນີ້ເຮົາກໍຈະມາຣີວິວສວນຫຼັງບ້ານເຮົາເນາະ. ນີ້ຈະໃຫ້ສາວທິບຣີວິວເນາະ. ມັນຈະມີຫຍັງ ດຽວເຮົາໄປເບິ່ງກັນເນາະ. ເວົ້າດີໆ ບໍ່ຕ້ອງອາຍ ເຂີນອີ່ຫຍັງ. ເອົ້າ ເຮົາຈະໃຫ້ສາວທິບມາຣີວິວສວນຫຼັງບ້ານເຮົາວ່າມີຫຍັງແດ່ເນາະ. ວ່າສວນຫຼັງບ້ານເຮົາມີຫຍັງ ດຽວເຮົາໄປພ້ອມກັນເລີຍ. ຄລິບນີ້ເປັນຄລິບແລກເນາະ ທີ່ເຮົາຈະມາຣີວິວສວນຫຼັງບ້ານ ຖ້າຜູ້ຜິດຜູ້ຖືກກະຢ່າວ່າກັນເດີ ຫາກເປັນຄລິບແລກ. ເພິ່ນເວົ້າວ່າຄລິບນີ້ເປັນຄລິບແລກຂອງເພິ່ນເນາະ ທີ່ຈະມາເວົ້າໜ້າກ້ອງຫັ້ນນະ ກໍເລີຍອາດຈະເວົ້າຜິດເວົ້າຖືກໄດ້ເນາະ. ພີ່ນ້ອງກໍຢ່າຟ້າວປ່ອຍຟ້າວດ່າເນາະ. ເຮົາມາເຈີຫຍັງທິບ? ອັນນີ້ກໍຈະເປັນສວນຫຼັງແລກເນາະ ແຕ່ວ່າທີ່ຈິງເຂົາຈະປູກເຮືອນ ແຕ່ວ່າບໍ່ມີເງິນແລ້ວ ເງິນໝົດ ກໍຈະປູກຜັກແຊ ຜັກອີ່ຕູ່ ໝາກເຜັດອີ່ຫຍັງເນາະ ປະສົມປະສານກັນ ບໍ່ຮູ້ຈັກມີຜັກອີ່ຫຍັງແດ່ ແລ້ວກໍຈັກມີຫຍ້າມີຜັກກະປົນກັນເລີຍ. ອັນນີ້ແມ່ນກຽມຊິໄປໂຮງຮຽນແລ້ວເນາະ. ອັນນີ້ເປັນເຮືອນທາງຫຼັງທີ່ເຂົາເຈົ້າປຸກຍັງບໍ່ແລ້ວນະ ບໍ? ເພາະວ່າເງິນບໍ່ພໍກໍເລີຍບໍ່ໄດ້ປຸກ. ເຮືອນຄົວກໍຍັງປຸກບໍ່ແລ້ວເນາະ ມີແຕ່ເສົາຂຶ້ນມາ ແລ້ວກໍເອົານັ້ນ ເຂົາເຈົ້າມີແຕ່ໃສ່ແຕະ ແລ້ວກໍດັງໄຟຢູ່ຫັ້ນເລີຍນະ ແລ້ວກໍຄວັນມັນຈະເຂົ້າໄປໃນເຮືອນພຸ້ນນະ ແລ້ວມັນຈະດຳໝົດເນາະ ຫຼັງຄາດຳ. ນີ້ໝາກນ້ຳໝາກອີ່ຫຍັງທີ່ແມ່ລາວປູກເນາະ. ມາທາງພີ້ ອັນນີ້ກໍຈະແມ່ນບ່ອນເຂົາເອົາໄວ້ຢາງເນາະ ແຕ່ວ່າຢາງມັນບໍ່ມີແລ້ວ ຍັງບໍ່ໄດ້ໄປກູ້ຢາງ ມັນກໍເລີຍບໍ່ມີຢາງຊິໃສ່. ກໍຊິວ່າງເປົ່າແນວນີ້ເລີຍ. ນີ້ເຮົາກໍມາຮອດສວນທີສອງເຮົາແລ້ວເນາະ ກໍຈະແມ່ນສວນແນວນີ້ເລີຍ. ກໍຈະປູກຜັກຄືເມື່ອກີ້ ແຕ່ວ່າມັນມີຫຼາຍກວ່າ ມີຫຼາຍກວ່າຜັກເມື່ອກີ້ອີກ ແລ້ວກໍມີຕົ້ນອີ່ຫຍັງບໍ່ຮູ້ເນາະ ເພາະວ່າມັນຈະຖືກພາຍຸປິວເຂົ້າມາ ມັນຖືກພາຍຸປິວ ມັນຈຶ່ງເປັນອັນນັ້ນເນາະ. ຕົ້ນອັນນັ້ນບໍ່ຕ້ອງສົງໄສ ເປັນຫຍັງຄືວ່າບ້ຽວແນວນັ້ນ. ອັນນີ້ກໍສວນນ້ອຍອີກອັນໜຶ່ງເນາະ. ອັນນີ້ຈະບໍ່ແມ່ນສວນທີ່ເຮົາຢາກຈະນຳສະເໜີເທື່ອເນາະ ນີ້ມັນສະເພາະຜັກເທົ່ານັ້ນ ແຕ່ຍັງບໍ່ຮອດສວນຢູ່ໃນເທື່ອເນາະ ບໍ່ຮອດສວນໝາກໄມ້ເທື່ອເນາະ. ໄປ ໄປຕໍ່ເນາະ. ອັນນີ້ກໍຊິແມ່ນໂຮງສີເນາະ ແຕ່ວ່າເຮົາບໍ່ໄດ້ເອົາກະແຈມາ ມັນກໍບໍ່ໄດ້ເປີດໃຫ້ທຸກຄົນເບິ່ງ. ເຂົ້າມາກໍຈະແມ່ນເດີ່ນເປັດເນາະ ເດີ່ນເຕະບານເປັດ ເປັດເຂົາຈະມາເຕະບານຢູ່ພີ້ຊຸມື້ຊຸເວັນເນາະ ກິນເຂົ້າເຂົາກໍຈະມາກິນຢູ່ພີ້. ເກາະເລີຍກໍໄດ້ນະ ໄປເລີຍ ໄປເລີຍ. ອັນນີ້ກໍຈະແມ່ນບ່ອນເອົາໄວ້ຂອງກິນເປັດເນາະ ອັນນັ້ນກໍຈະແມ່ນນ້ຳ ແລ້ວກໍແມ່ນນ້ຳອາບພ້ອມ. ເຂົາກໍຊິໄປອາບມັນແດ່ ໄປອາບ ຕິດມາອາບໄປອາບເປັດ. ອັນນີ້ເປັນ ມາທາງພີ້ເນາະ ມາທາງພີ້ແລ້ວ ທາງນັ້ນຈະແມ່ນຂອງເຂົາແລ້ວເນາະ. ອັນນີ້ແມ່ນຮົ້ວເຂດແດນຂຶ້ນໄປເນາະ ທາງພຸ້ນແມ່ນຂອງເຂົາເຈົ້າ. ອັນນີ້ແມ່ນກົກໝາກຫຼອດເນາະ. ໝາກຫຼອດທຳມະຊາດເລີຍນະ ມັນເປັນໝາກສີແດງໆ ໝາກສົ້ມເນາະ. ແຕ່ກ່ອນມັນມັກຢູ່ແຄມນ້ຳຢູ່ປ່າແກນະ. ມາທາງນີ້ເນາະ ເຮົາກໍຈະເຫັນເປັນຕົ້ນໝາກສີດາກັນເນາະ ຫຼືວ່າພາສາໄທເຂົາເອີ້ນວ່າໝາກຝຣັ່ງເນາະ. ຖ້າລືມກໍບໍ່ເປັນຫຍັງ ບໍ່ຄ່ອຍຂຶ້ນມາ. ແລ້ວກໍມາຟາກນີ້ກໍຈະແມ່ນຕົ້ນໝາກທັນເນາະ ໝາກທັນກໍຈະແມ່ນໝາກທັນແມ່ນເຂົາຕໍ່ເອົາເນາະ. ລືມບອກໄດ້ ໝາກສີດາເຂົາກໍຕໍ່ຄືກັນ. ອັນນີ້ກໍຈະແມ່ນເຂົາຕໍ່ກ່ອນ ແລ້ວຄ່ອຍເອົາມາປູກເນາະ ນະ. ທາງໄປກໍຈະແມ່ນທາງນີ້ ນີ້ມືກ້ອງ ທາງໄປກໍຈະແມ່ນທາງນີ້ເນາະ. ກໍຕົ້ນໝາກທັນເຮົາກໍຈະມີປະມານ 10 ປາຍຕົ້ນເນາະ ປະມານແບບຫຼາຍພໍຢູ່ ແຕ່ວ່າບໍ່ຄ່ອຍອອກໝາກ ບໍ່ຄ່ອຍອອກໝາກເນາະ. ອອກມັນກໍບໍ່ ອອກມັນກໍອອກໃຫຍ່ ໃຫຍ່ແຕ່ກໍມັນກໍຈືດ. ມາທາງພີ້ເຮົາກໍຊິເຫັນຕົ້ນໝາກຄຸກເນາະ ໝາກຄຸກກໍຊິແມ່ນໝາກຄຸກຕໍ່ຄືກັນ ກໍໄດ້ເອົາມາປູກເນາະ. ມັນກໍຊິບໍ່ສູງຄືຕົ້ນອື່ນເນາະ ແຕ່ວ່າມັນມີໝາກຫຼາຍ ແຕ່ເຮົາເອົາໄປກິນແລ້ວເອົາໄປຂາຍມັນແດ່ ມັນກໍເລີຍໝົດເລີຍ ເນາະ. ແມ່ນ. ເອົາໄປຂາຍເຮັດຫຍັງຄືບໍ່ກິນ? ອັນເອົາໄປຂາຍໄດ້ເງິນໂອ້ ມັນກິນມັນບໍ່ໄດ້ເງິນເດ້ ຂາຍມັນກໍໄດ້ເງິນ. ກົກໝາກຄຸກມີຈັກກົກຊັ້ນ? ມີສອງສາມກົກນີ້ແຫຼະ. ສອງສາມກົກ ອໍ. ມັນກໍບໍ່ມີຫຼາຍດອກ ກໍຄືຄົນອື່ນ. ອັນນີ້ບໍ່ໄດ້ສົ້ມຫຼາຍເນາະ ຫວານໆເລີຍເນາະ ແດງເນາະຢູ່ໃນມັນ. ອັນນີ້ກໍຊິແມ່ນຄອກໝູເນາະ. ໝູກໍປະມານມີ ໜຶ່ງ ສອງ ສາມ ສີ່ ມີສີ່ໂຕເນາະ. ແມ່ມັນ ແມ່ມີຫົກໂຕ ແຕ່ເຮົາຊິເອົາໄປຂາຍໝົດແລ້ວ. ເຮົາຊິເອົາໄປຂາຍໝົດ. ມັນຮ້ອງແຕ່ເຊົ້າຢາກກິນເຂົ້າ ໝູກໍໄດ້. ໝູອີ່ຫຍັງບໍ່ຮູ້ ຮ້ອງຫຼາຍກວ່າຄົນອີກ. ເປັດກໍປະມານມີ ແມ່ມັນມີຫົກໂຕເນາະ ແຕ່ວ່າເຮົາຊິເອົາໄປຂາຍຄືກັນ. ໄຂ່ກໍຖືກລັກໄປນຳເນາະ. ໄຂ່ເຂົາກໍລັກໄປນຳ ແມ່ເຂົາກໍຂາຍໄປນຳ. ວ່າມື້ກ່ອນເນາະ ມື້ກ່ອນເຂົາລັກໄຂ່ເປັດໄປນະ ເປັດໄຂ່ຢູ່ໃນ ແລ້ວມັນ ເຂົາກໍລັກໄປ. ອັນນີ້ສ່ວນປະສົມປະສານເລີຍນະ ມີໝາກນັດ ມີຂ່າ ມີກົກອີ່ ກົກຜັກກູດ ກົກໝາກນາວ ກົກຜັກເນົ່າເນາະ ແມ່ນບໍ່? ມີຂ່າ ມີອີ່ຫຍັງບໍ່ຮູ້ເລີຍນະ. ນີ້ກໍຈະແມ່ນຕົ້ນໝາກມ່ວງເນາະ ທີ່ບໍ່ມີຕົ້ນ ບໍ່ມີໝາກມ່ວງຈັກອັນ. ໝາກມ່ວງກໍເປັນໝາກມ່ວງທີ່ເຂົາຕໍ່ນະ ໝາກມ່ວງຈະໃຫຍ່ຫວານນະ. ບໍ່ ມີຮອດກົກໝາກພ້າວ. ໝາກພ້າວບໍ່ມີລູກ ຕົ້ນກໍບໍ່ໃຫຍ່ຈັກເທື່ອ. ໝາກພ້າວມັນກໍບໍ່ມີລູກເນາະ ຕົ້ນກໍຍັງບໍ່ໃຫຍ່ອີກ. ອັນນີ້ກົກຫຍັງລູກ? ນີ້ ຕົ້ນ ບໍ່ແມ່ນກົກ ຕົ້ນໝາກລະມຸດເນາະ ອັນນີ້ນະ. ອັນນີ້ໝາກລະມຸດ ກໍຊິ ສູງ ສູງເອີຍໜ້າໄປ ແລ້ວກໍມັນກຳລັງເປັນໝາກນະ ເຫັນບໍ່? ແມ່ນ. ໝາກມັນກະດົກເດ້ ເຫັນບໍ່? ມັນເປັນທຸກງ່າເລີຍນະ ຢູ່ເທິງພຸ້ນເລີຍເນາະ. ຫວານ ໝາກອັນນີ້ນະ ຄວາມແຊບ. ຄວາມແຊບ. ມານີ້ເດ້ ຕົ້ນໃບມະກູດເນາະ. ອັນນີ້ກົກມະກູດ. ແມ່ນ ອັນໂລລະເທົ່າໃດນະ ໄອ້ພົດ? 1,000 ກີບບໍ? ໂລລະ 30. ອໍ ໂລລະ 30 ເນາະ ບໍ່ແມ່ນວ່າ 1,000 ກີບ. ນີ້ກົກມະກູດເນາະ. ອໍ ໃສ່ຊີ້ນແຫ້ງ ທອດອີ່ຫຍັງເນາະ ທອດໜັງ ທອດ ອັນນີ້ກໍໝາກລະມຸດຄືກັນເນາະ. ແມ່ນບໍ່? ນີ້ເດ້ ອັນນີ້ຈະເປັນຕົ້ນໝາກນາວ ໝາກນາວທີ່ລູກມັນຢູ່ເທິງພຸ້ນ. ນີ້ກົກໝາກນາວ ລູກມັນກໍບໍ່ຫຼາຍແລ້ວເນາະ ແຕ່ວ່າກໍຍັງມີຢູ່. ແມ່ນເດ້ ທາງນີ້ເດ້ ໄອ້ພົດຖາມວ່າເປັດຢູ່ໃສ? ເປັດມັນຢູ່ພີ້ເນາະ ເປັດຂຶ້ນມາໂລະຢູ່ສວນກ່ອນເຮົາ. ເປັດເຂົ້າມາຊອກອີ່ຫຍັງບໍ່ຮູ້. ທາງນີ້ກໍ ອັນນີ້ ອັນນີ້ມັນໝາກລິນຈີ. ແມ່ນ ໝາກລິນຈີ. ອໍ ນີ້ລະໝາກລິນຈີ. ປີກາຍນີ້ໝາກລິນຈີອອກເນາະ ແຕ່ວ່າແຕ່ມັນກະດົນແລ້ວ. ໄປ ເພິ່ນຍັງບໍ່ໄດ້ກັບມາ. ຂຶ້ນມາທາງນີ້ສວນເຮົາເນາະ ຍັງບໍ່ໝົດເທື່ອນະ ຍັງມີຫຼາຍ. ບໍ່ ອັນນີ້ກໍໝາກລະມຸດ ແລ້ວຢູ່ໃນນີ້ຈະມີພູເຂົາໄຟອັນໜຶ່ງ. ພູເຂົາໄຟລະເບີດນະ ແຕ່ບໍ່ລະເບີດເທື່ອ ເພາະວ່າບໍ່ມີຮູມັນລະເບີດ. ແລ້ວກໍມາຢູ່ພີ້ເນາະ ກໍຊິແມ່ນຕົ້ນໝາກເງາະເຮົາແລ້ວເນາະ. ຖ້າລວມຢູ່ພີ້ ຂາຍໄດ້ເງິນຫຼາຍສຸດກໍແມ່ນຕົ້ນໝາກເງາະເນາະ ເພາະວ່າເຮົາຂາຍແລ້ວມັນໄດ້ເງິນຫຼາຍກວ່າ. ມາທາງນີ້ມັນ ເບິ່ງອາດຈະບໍ່ຮູ້ເນາະ ແຕ່ວ່ານີ້ມັນກົກໝາກເງາະມັນເນາະ. ປີນີ້ເຮົາກໍໄດ້ຂາຍ ແລ້ວກໍໄດ້ຕັດງ່າມັນລົງໝົດ ເພາະວ່າມັນຢາກສູງແລ້ວເນາະ. ໝາກເງາະສາຍພັນທີ່ເຮົານຳມາຈາກໄທຄືກັນເນາະ ໝາກເງາະຫວານທີ່ໄດ້ມາດຕະຖານແທ້ໆເນາະ. ບໍ່ ມັນກົກມັນຫໍຢູ່ພຸ້ນເນາະ. ໄປເລາະເບິ່ງທາງນັ້ນບໍ່ ຍັງມີຫຼາຍເນາະ ຍັງມີຫຼາຍ. ອັນນີ້ມັນໜ້ອຍໜຶ່ງເນາະ ອັນນີ້ມັນສວນຢູ່ຫຼັງບ້ານເຮົາຊື່ໆເດ້ ມັນບໍ່ແມ່ນສວນໃຫຍ່ເນາະ. ແມ່ນສວນໃຫຍ່ກໍຊິມີແຕ່ຕົ້ນໝາກເງາະຫຼາຍ. ມັນກໍບໍ່ໄດ້ກວ້າງຫຼາຍເນາະ ກໍພໍສົມຄວນ. ປະມານ 20 ກົກເນາະ ຢູ່ທາງຫຼັງ ຢູ່ກອງນີ້ຕຶບເລີຍນະ ແລ້ວກໍມີຍຸງຄ່ອນຂ້າງຫຼາຍເນາະ. ອັນນີ້ໝາກສົ້ມຂຽວ. ສົ້ມຂຽວ. ອັນນີ້ມັນບໍ່ແມ່ນໝາກນາວເນາະ ອັນນີ້ໝາກສົ້ມຂຽວ ໝາກກຽງຈະນ້ອຍໆຫັ້ນນະ. ທາງມັນດົກເລີຍເດ້. ນີ້ກະຕົ້ນອີ່ຫຍັງບໍ່ຮູ້ນະ ເຮົາກະປະເອົາໄວ້ຢູ່. ເບິ່ງດູ. ເນີ້ຍ ອັນນີ້ມັນກະໃກ້ຈະສຸກແລ້ວນີ້ ກຳລັງເຫຼືອງ ກຳລັງເຫຼືອງ. ຂອງເຂົາເຈົ້າມີຫຍັງບໍ່ຮູ້ເລີຍເນາະ ແຕ່ວ່າຂອງເຮົາມີໝາກໄມ້ ມີຢາງພາລາອີກ. ນີ້ ກົກມະມ່ວງລຽນກັນຮອດຢູ່ລຸ່ມພຸ້ນນະ. ອັນນີ້ມາທາງນີ້ເນາະ. ເອີຍ ຫຼົ່ນອອກລະ. ອັນນີ້ສຸກແລ້ວເນາະ ຄິດວ່າລອງເບິ່ງ ຫວານບໍ່? ເບິ່ງເນາະ ຫວານ ຖ້າບໍ່ຫວານລະເຮົາກະ ປຽກເລີຍດຽວ ແຕ່ວ່າຍັງບໍ່ສຸກດີເນາະ. ແຕ່ວ່າຖ້າສົ້ມໝາກເງາະສຸກ ມັນໜ້າຈະເປັນຕາເບິ່ງນີ້ເນາະ ສົ້ມໝາກເງາະ ຂາຍໝາກເງາະສຸກແລ້ວ ເປັນໝາກສົ້ມ. ຫວານ ແນະນຳໃຫ້ທຸກຄົນໄປກິນຕອນມັນຍັງບໍ່ສຸກເນາະ. ແຊບ ຫວານກຳລັງພໍດີ. ນີ້ບ່ອນລ້ຽງເຜິ້ງ ແຕ່ວ່າເຜິ້ງບໍ່ມາຈັກໂຕ. ເຮົາກໍບໍ່ກ້າເປີດເນາະ ຢ້ານມັນອອກມາ. ຈັກມີບໍ່ມີກໍບໍ່ກ້າເປີດ ຢ້ານອອກມາແລ້ວມັນມາ ມັນຊິມີຢູ່ໃສ? ຄັນມີມັນກໍມີ ມັນເຂົ້າຢູ່ນີ້ເອົາ. ອັນນີ້ກົກໝາກແຕນເນາະ ໝາກແຕນຈະເປັນໝາກມົນໆ ແລ້ວມັນໆ ເນາະ. ເວລາເຮົາໄປຕົ້ມແລ້ວ ແລ້ວເອົາມາກິນແຊບໄດ໋. ບໍ່ຮູ້ວ່າພາສາໄທເຂົາເອີ້ນຈັ່ງໃດເນາະ. ນີ້ ມາທາງນີ້ ໝາກແຕນ ປະມານນັ້ນ. ເພິ່ນເອົາໝູເອົາຫຍັງມາເນາະ. ໄປ ຊີ້ນມັນກິນໂລດລະ. ບໍ່ແມ່ນນະ ແມ່ນຄົນໃສ່ຊີ້ນມາຕອນນີ້ ຫຼືວ່າຊີ້ນ ເປັນສາວ ເປັນຜູ້ສາວນະ ສະຫງົບສະຫງຽບເດີ. ເບິ່ງມັນ. ກົກໝາກເງາະກໍຕຶບໆ ເລີຍນະ. ອັນນີ້ຍັງບໍ່ໄດ້ຕັດເທື່ອເນາະ ບໍ່ໄດ້ຕັດໃຫ້ມັນໂລ່ງໆ ຄືທາງເທິງ ທາງເທິງນີ້ໂລ່ງແລ້ວເນາະ ຕັດ ແຕ່ວ່າທາງພີ້ຍັງບໍ່ທັນໄດ້ຕັດເທື່ອ ເພາະວ່າວຽກກໍຍັງຫຼາຍເນາະ. ອັນນີ້ຍັງຕຶບເລີຍເນາະ ຕ້ອງໄດ້ຕັດໃຫ້ມັນໂລ່ງ ຖືກແດດຈັ່ງຊີ້ ໝາກມັນຈັ່ງງາມນະ. ໄວ້ ອັນນີ້ປະເພດເຄື່ອງປຸງ. ແມ່ນ ບໍ່ແມ່ນເຂົ້າເດ້. ມັນບໍ່ຄືເຂົ້າເດ້ທຸກຄົນ. ບໍ່ຄືເຂົ້າ ແຕ່ກະລົງຄືກັນ. ໂອ້ ຂ່າ ຫົວສີໄຄ ແມ່ນບໍ່? ແມ່ນ. ປູກຢູ່ນີ້ໝົດເລີຍນະ. ມີຫຼາຍໆອັນ ອັນນີ້ກໍຊິແມ່ນຕົ້ນ ອັນນີ້ໝາກເງາະທີ່ເຫຼືອເນາະ ໃຜຢາກກິນກໍມາຊິມໄດ້. ເດ້ ມັນຍັງເຫຼືອຢູ່ຫັ້ນເດ້ເນາະ ນີ້ ຢູ່ນີ້ໜ່ວຍໜຶ່ງເນາະ ນີ້. ເດ້ ຕົ້ນທີ່ເຮົາວ່ານະ ກໍຊິແມ່ນຕົ້ນໝາກນອດນີ້. ອັນນີ້ຕົ້ນສຸດທ້າຍ ນ້ຳທິບຍິນດີນຳສະເໜີ. ຕົ້ນໝາກນອດເນາະ. ຫວານເດ້ທຸກຄົນ ແຕ່ວ່າບໍ່ຕ້ອງກິນ ມັນເປັນອັນນີ້ນະ ດຽວຊິຕົ້ມເອົາ. ເດ້ ຕົວນີ້ສຸກ. ແມ່ນ. ສົນໃຈຊື້ໄດ້ເດີ ຂາຍໜ່ວຍ 50 ພັນ ຂາຍໜ່ວຍ 50 ພັນ. ບໍ່ຂາຍຄືກັນ. ອັນນີ້ໝາກມັນຊິໃຫຍ່ຈັ່ງຊີ້ນະ. ອັນນີ້ມັນສ່ຳ ກິນໃຫ້ເບິ່ງແມ. ມັນສ່ຳກັບໝາກສົ້ມຂຽວເລີຍ. ໝາກເນາະ ມັນ ແຊບບໍ່? ຫວານ. ແລ້ວເປັນຫຍັງລູກກຽດອັນໜ່ວຍໃຫຍ່ໆ ມັນຄືວ່າຈືດແທ້? ຖ່າຍຢູ່ເທິງແມ່ນ ເຂົາເອີ້ນອີ່ຫຍັງນະ ໝາກອັນນັ້ນນະ. ໝາກຫຍັງ? ໝາກນອດ? ບໍ່ ໝາກລອດ? ບໍ່ ນີ້ ໝາກກະຖິນ. ແມ່ນ ໝາກກະຖິນເນາະ. ມີຮອດກົກກະຖິນ. ຢູ່ເທິງນີ້ ມັນກໍຈະມີຕົ້ນມະຂາມດ້ວຍເນາະ ອັນນີ້ເນາະ ມັນຈະມີ ມະຂາມເຊີ ກິນລູກ ຕຶບກາຍ. ນີ້ນະ ໜ້າກໍຊິບໍ່ມາລີວິວລະ ນີ້ ຢາກເຂົ້າລີວິວມານຳ. ກົກໝາກພຸກນີ້ ກົກນ້ອຍໆ ແຕ່ວ່າເຕັມເລີຍນະໝາກ. ແມ່ນ ອັນນີ້ມັນເຕັມນະ ເພາະວ່າເຮົາບໍ່ຄ່ອຍກິນອັນນີ້ ເຮົາໄປປິດແຕ່ອັນຢູ່ມໍ່ໆ. ໝາກມັນມີແຕ່ລູກໃຫຍ່ໆເນາະ. ເອົາກັບລູກໜຶ່ງໄໝ? ບໍ່ ອັນນັ້ນ ອັນນີ້ເຮົາຂາຍໜ່ວຍລະ 15 ເນາະ. ໜ່ວຍລະ 15 ບໍ່ເຫຼືອເລີຍເນາະ. ເຂົາຂາຍ ປົກກະຕິຄົນອື່ນເຂົາຂາຍແທ້ ຂາຍ 25 ພັນເນາະ ຕໍ່ໜ່ວຍໜຶ່ງ ແຕ່ວ່າເຮົາຂາຍນີ້ຂາຍແຕ່ 15 ຜູ້ໃດຢາກໄດ້ກໍຊື້ນຳສາວທິບໄດ້ເນາະ. ໄດ້ ໄດ້. ອັນນີ້ມັນຕົ້ນອີ່ຫຍັງເຂົາກໍບໍ່ຮູ້ ມາລອງດູລະ. ໄປ ມີແມງມຸມມາຢູ່ນຳ. ອັນນີ້ເປັນກົກໝາກຄໍເນາະ. ກໍເປັດອອກມາກ່ອນ ນີ້ ເຮົາກໍອອກມາທາງເກົ່າແລ້ວເນາະ. ຍົນ ພາບລວມເຮົາກໍຈະມີສ່ຳນີ້ເນາະ ກໍ ພາບລວມເຮົາກໍຈະມີສ່ຳນີ້ເນາະ ມັນກໍບໍ່ມີຫຍັງຫຼາຍ ກໍຈະມີແຕ່ເປັດແດ່ ໃຜຢາກໄດ້ກໍຊື້ເອົາ ເຂົາບໍ່ໃຫ້ເນາະ ຢາກໄດ້ກໍຊື້ເອົາ. ການຣີວິວຂອງສາວທິບເປັນແນວໃດ? ອັນນີ້ຄືຈົບຄົບໃນຄລິບດຽວເລີຍເນາະ ສວນທິບພາເລາະໝົດແລ້ວເນາະ ສວນຫຼັງບ້ານເຮົານະ. ມື້ໜ້າເນາະ ມື້ໜ້າເຮົາກໍຍັງຈະພາໄປເລາະອີກບ່ອນໜຶ່ງ ກໍຄືສວນໝາກເງາະທີ່ໃຫຍ່ກວ່ານີ້ເນາະ ຄືສວນຢູ່ແຄມທາງເນາະ ແຕ່ວ່າມັນກໍຢູ່ໄກກໍບໍ່ໄກເນາະ ຂີ່ລົດໄປໜ້ອຍໜຶ່ງ ມັນຢູ່ແຄມທາງໃຫຍ່ຫັ້ນນະ. ມື້ໜ້າເຮົາຈະໄປເບິ່ງສວນຕົວນັ້ນເນາະ ເຮົາທັນ ແລ້ວກໍຈະໃຫ້ສາວທິບໄປຣີວິວອີກເນາະ. ອັນນີ້ ສາວທິບ ຄລິບນີ້ເຮົາຈະຈົບບໍ່? ຈົບ. ທິບເມື່ອຍແລ້ວ ຈັກໜ້ອຍເພິ່ນກໍຈະໄປໂຮງຮຽນແລ້ວນະ ແຕ່ວ່າເຮົາຕື່ນແຕ່ເຊົ້າ ແລ້ວກໍໃຫ້ເຮົາມາຣີວິວນຳກັນເນາະ. ແມ່ນ ຕື່ນຕັ້ງແຕ່ເຊົ້າ ປະມານຍັງບໍ່ອອກລະ ແຕ່ຂໍໃຫ້ລຸກປຸກກ່ອນເນາະ. ບໍ່ແຈ້ງເທື່ອຕອນນັ້ນເນາະ. ປິດຄລິບ. ລິບໄດ້ຕິ. ຄລິບນີ້ກະສ່ຳນີ້. ວ່າກົດໄລກົດແຊເດີ. ຖ້າມັກການຣີວິວຂອງສາວທິບກໍຢ່າລືມກົດໄລກົດແຊເດີເນາະ. ຂອບໃຈທີ່ເຂົ້າມາຕິດຕາມເນາະ. ຂອບໃຈ.